ສະຫວັດດີຄັບ ສະຫວັດດີຕອນເຊົ້າວັນອາທິດເດີພີ່ນ້ອງເດີ. ບໍ່ວ່າຊິເປັນຊາວໄທ ຊາວລາວ ແລະ ຕ່າງປະເທດ. ບັນຍາກາດຕອນເຊົ້າວັນອາທິດ ຂາຍຊາລາເປົາຄືເກົ່າ. ມື້ແລງກໍເຈົ້າຂອງອັນເຮືອນເພິ່ນມາ ຂາຍຊາລາເປົາຄືເກົ່າເດີ. ວານນີ້ໄດ້ແສນປາຍ ວານນີ້ຂາຍໄດ້ແສນປາຍ. ມື້ນີ້ຈັກຊິໄດ້ເທົ່າໃດບໍ່ຮູ້ເລີຍ ເພາະວ່າມັນງຽບ ບໍ່ຄ່ອຍມີລູກຄ້າຕອນເຊົ້າກໍໄດ້. ບໍ່ວ່າແຕ່ຕອນເຊົ້າລະ ເຖິງບ່າຍເຖິງແລງກະ ເພາະວ່າແຖວນີ້ມັນຢາກງຽບໆແດ່ນະ. ຜູ້ເຄີຍກິນເຂົາກໍມາຊື້ ຜູ້ອັນນັ້ນຂາປະຈຳ. ອັນມື້ນີ້ອັນນັ້ນ ອັນສາວອັນນັ້ນບໍ່ມາ ບໍ່ທັນຕື່ນບໍ່ຄືໃດບຸ. ເຫັນແຕ່ຜົວອັນຂາຍກະແລັມ ລາວຫັ້ນຕື່ນລະ ໄປຂາຍລະ. ພໍ່ຕູ້ຂາຍກະແລັມໄປລະ ແຕ່ວ່າຫັ້ນນາງບໍ່ທັນເຫັນຢູ່ ຕື່ນລະບໍ່ຄືໃດບຸ. ນາງຜີບ້ານະ. ແຕ່ກີ້ລາວກໍເປັນຄົນດີໆນັ້ນແຫຼະ ລາວມາເສຍເສັ້ນຍ້ອນອັນນັ້ນຫັ້ນລະ ກໍບໍ່ຢາກເວົ້າຫຼາຍນະ. ເສຍເສັ້ນຍ້ອນຜູ້ບ່າວຜູ້ແພ້ວ ຜູ້ສອກຜູ້ຊາຍໄປຊັ້ນແຫຼະ. ບັນຍາກາດຮອບບ້ານກັນນີ້ ແຕ່ວ່າຊົງເຮືອນຫຼັງນີ້ນະ ງາມໆເດ້ ນ້ອຍໆກະທັດລັດດີ. ຖ້າເຮັດໃໝ່ໆນີ້ຄືຊິງາມຫຍັງວະ ເດ້ ນະ ຊົງເຮືອນຫຼັງນີ້. ໂອ້ຍ ຄັນຂ້ອຍມີທີ່ດິນ ມີອັນນັ້ນ ຂ້ອຍກໍຊິປຸກເຮືອນແນວນີ້ລະ. ຕອນນີ້ຂ້ອຍຍັງອາໄສເຂົາເຈົ້າຢູ່ຢູ່ ຂໍເພິ່ງຢູ່ນຳເພິ່ນ. ບ້ານເຮືອນກໍບໍ່ມີເດ້ ຢູ່ວຽງກໍໄດ້ຂາຍເບິດ ພໍ່ແມ່ກໍບໍ່ໄດ້ໂທດເພິ່ນລະຫວາ ຂຶ້ນນຳເຈົ້າຂອງຍັງບໍ່ຮູ້ຄວາມ. ເນຍ ຂ້ອຍຊິເຮັດເຮືອນແນວນີ້ລະ ນ້ອຍໆກະທັດລັດ.